ໃນຕອນເຊົ້າຂອງວັນທີ 1 ມິຖຸນາ 2026 ນີ້, ກະຊວງປ້ອງກັນຄວາມສະຫງົບໄດ້ຈັດກິດຈະກຳປູກຕົ້ນໄມ້ປະຈຳປີ 2026 ຂຶ້ນຢ່າງເປັນທາງການ, ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາ ທີ່ວິທະຍາໄລພະລາທິການ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ໃຫ້ກຽດເຂົ້າຮ່ວມໂດຍທ່ານ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະນຳກະຊວງ, ຕາງໜ້າບັນດາກົມ, ກອງອ້ອມຂ້າງ, ຄະນະອຳນວຍການວິທະຍາໄລ, ພ້ອມດ້ວຍພະນັກງານຄູອາຈານ ແລະ ນັກສຶກສາພາຍໃນວິທະຍາໄລພະລາທິການປ້ອງກັນຄວາມສະຫງົບ ເຂົ້າຮ່ວມຢ່າງພ້ອມພຽງ ແລະ ເຕັມໄປດ້ວຍບັນຍາກາດອັນຟົດຟື້ນ. ການຈັດກິດຈະກຳປູກຕົ້ນໄມ້ໃນຄັ້ງນີ້ ແມ່ນເພື່ອເປັນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ ແລະ ລັດຖະບານເວົ້າລວມ, ເວົ້າສະເພາະແມ່ນແຜນການຍຸດທະສາດໄລຍະຍາວຂອງກະຊວງກະສິກຳ ແລະ ປ່າໄມ້ ໃນການເພີ່ມທະວີເນື້ອທີ່ປົກຫຸ້ມປ່າໄມ້ໃຫ້ໄດ້ 70% ຂອງເນື້ອທີ່ທົ່ວປະເທດ. ທັງນີ້ກໍເພື່ອເປັນການສ້າງຈິດສຳນຶກໃຫ້ແກ່ນາຍ ແລະ ພົນຕຳຫຼວດ, ຄູອາຈານ ແລະ ນັກສຶກສາ ໃຫ້ເຫັນໄດ້ເຖິງຄຸນປະໂຫຍດ ແລະ ຄວາມສຳຄັນຂອງປ່າໄມ້, ທັງເປັນການຮັກສາລະບົບນິເວດວິທະຍາ, ສ້າງສະພາບແວດລ້ອມສີຂຽວ, ສະອາດ ແລະ ຮົ່ມເຢັນ ຢູ່ພາຍໃນຂອບເຂດວິທະຍາໄລ, ກໍຄືຄ້າຍຄູກົມກອງໃຫ້ໜ້າຢູ່. ພ້ອມກັນນີ້ ໃນພິທີ ທ່ານ ພົນໂທ ວັນທອງ ກອງມະນີ ພ້ອມດ້ວຍບັນດາທ່ານຄະນະນຳ ໄດ້ຮ່ວມກັນປູກຕົ້ນໄມ້ປະເພດໄມ້ມີຄ່າ, ໄມ້ອຸດສາຫະກຳ ແລະ ໄມ້ປະດັບ ຈຳນວນຫຼາຍຮ້ອຍຕົ້ນ ລົງສູ່ໜ້າດິນບໍລິເວນເຂດກຳນົດປູກຕົ້ນໄມ້ຂອງວິທະຍາໄລ. ໃນໂອກາດອັນມີຄວາມໝາຍສຳຄັນນີ້, ທ່ານ ພົນຈັດຕະວາ ແສງທອງ ເກື້ອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ຕາງໜ້າກະຊວງປ້ອງກັນຄວາມສະຫງົບ ກ່າວຮຽກຮ້ອງໃຫ້ຄະນະອຳນວຍການວິທະຍາໄລ ພ້ອມດ້ວຍພະນັກງານ, ຄູອາຈານ ແລະ ນັກສຶກສາທຸກທົ່ວໜ້າ ຈົ່ງພ້ອມກັນເອົາໃຈໃສ່ບົວລະບັດຮັກສາ, ປົກປັກຮັກສາ ແລະ ຕິດຕາມການຈະເລີນເຕີບໂຕຂອງຕົ້ນໄມ້ທີ່ປູກແລ້ວໃນຄັ້ງນີ້ໃຫ້ດີ, ບໍ່ໃຫ້ປູກແລ້ວປະລະເລີຍ, ເພື່ອຮັບປະກັນໃຫ້ຕົ້ນໄມ້ທຸກຕົ້ນສາມາດເຕີບໃຫຍ່, ຂຽວງາມ ແລະ ເປັນຮົ່ມເງົາໃຫ້ແກ່ກົມກອງໃນໄລຍະຍາວ.